ນີ້ກໍຈະເປັນເສັ້ນທາງໄປປູກມັນຕົ້ນນະພີ່ນ້ອງ. ມັນຕົ້ນທີ່ເຂົາເຈົ້າປູກນີ້ກະແມ່ນຢູ່ເທິງພູເຂົານະ. ນີ້ກໍແມ່ນເສັ້ນທາງທີ່ພີ່ນ້ອງເຂົາ ເວລາເຂົາຫຼົກມັນ ເຂົາເມືອທາງນີ້ແຫຼະພີ່ນ້ອງ ເພາະວ່າເສັ້ນທາງມັນບໍ່ມີເດ້. ແຕ່ວ່າເນື່ອງຈາກວ່າພີ່ນ້ອງເຂົາກໍບໍ່ມີດິນດອນຕອນຫຍ້າຢູ່ອັນນັ້ນ ລຸ່ມນີ້ນະ ກໍເລີຍເຂົາຕ້ອງຂຶ້ນໄປບົນພູເຂົານີ້ເລີຍພີ່ນ້ອງ. ດຽວນີ້ເຮົາກໍກຳລັງໄປຊ່ວຍເຂົາເຈົ້າ ຫຼືວ່າໄປສົ່ງແຮງງານຕອນທີ່ເຮົາຫຼົກມັນຕອນນັ້ນນະ ເຂົາກໍໄປເອົາແຮງງານຂອງເຮົານະ. ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນ ບໍ່ວ່າທາງຝັ່ງໄທ ຝັ່ງລາວ ແລະ FC ທຸກທີ່ທຸກບ່ອນທີ່ໄດ້ມີໂອກາດເຂົ້າມາຕິດຕາມຮັບຊົມຊ່ອງຢູທູບຂອງເຮົາມາໂດຍຕະຫຼອດນະພີ່ນ້ອງ. ມື້ນີ້ພີ່ນ້ອງ ເຮົາກໍຢາກຈະອັບເດດອີກຄລິບໜຶ່ງໃຫ້ແກ່ພໍ່ແມ່ພີ່ນ້ອງ ແລະ FC ທຸກຄົນໄປຕິດຕາມເບິ່ງ ໄປຕິດຕາມຊົມນະ. ກໍຄືມື້ນີ້ເຮົາກໍຂຶ້ນເທິງບົນພູເຂົາ ກະເປົ້າໝາຍທີ່ເຮົາຂຶ້ນບົນພູເຂົາມື້ນີ້ ກໍຄືເຮົາຢາກໄປຊ່ວຍເຫຼືອພີ່ນ້ອງແຖວບ້ານນະ ຫຼືວ່າເຮົາໄປສົ່ງແຮງງານຂອງເຂົາ ໃຫ້ໄປເຮັດວຽກຂອງເຂົາເຈົ້າຫັ້ນ ກໍຄືເຮົາໄປປູກມັນນະພີ່ນ້ອງ. ແຕ່ວ່າຫັ້ນ ມັນທີ່ເຮົາໄປປູກຢູ່ມື້ນີ້ນະ ກໍບໍ່ແມ່ນແຄມທາງເດ້ພີ່ນ້ອງ ເຮົາຂຶ້ນໄປປູກບົນພູເຂົາຫັ້ນນະ. ກະມັນໂຕນີ້ກໍບໍ່ແມ່ນມັນໂຕເຂົາກິນໃດ ແຕ່ມັນໂຕເຂົາຢາກຂາຍນະພີ່ນ້ອງ. ແຕ່ຈຸດທີ່ພວກເພິ່ນໄປປູກນີ້ກໍແມ່ນບົນພູເຂົານີ້ນະ ເຮົາກໍຕ້ອງຂຶ້ນໄປເສັ້ນທາງໂຕນີ້ນະພີ່ນ້ອງ. ແຕ່ວ່າເຮົາກໍພັກຜ່ອນ ເພາະວ່າເຮົາເອົາແຮງກ່ອນ ເພາະວ່າມັນເມື່ອຍຫຼາຍມານະ ເພາະວ່າເຮົາຂຶ້ນພູລົງພູແບບນີ້ ມັນຕ້ອງເມື່ອຍແນ່ນອນພີ່ນ້ອງ ເຮົາຕ້ອງໃຊ້ພະລັງງານຫຼາຍນະ. ກໍເລີຍເຮົາກໍມີໂອກາດຂຶ້ນໄປສົ່ງຄືນແຮງງານເຂົາເຈົ້າ ຕອນເຮົາຫຼົກມັນ ເຂົາເຈົ້າກໍໄປເອົາແຮງງານຂອງເຮົານະ ກໍເລີຍເຮົາກໍໄປສົ່ງຄືນຫັ້ນນະ. ແຕ່ວ່າມື້ນີ້ກໍເຮົາຕ້ອງຂຶ້ນໄປປູກບົນພູເຂົາຫັ້ນນະ ໄຮ່ຂອງເຂົາເຈົ້າ ແລະ ເວລາເຂົາຫຼົກຫັ້ນກະເຂົາເອົາມາທາງນີ້ນະພີ່ນ້ອງ ເສັ້ນທາງມັນຍາກ ເພາະວ່າລົດໃຫຍ່ຫັ້ນໄປບໍ່ໄດ້ຫັ້ນນະ. ແຕ່ເນື່ອງຈາກວ່າພີ່ນ້ອງເຂົາເຈົ້າຫັ້ນບໍ່ມີດິນດອນຕອນຫຍ້າແຖວແຄມທາງນະ ທີ່ສາມາດປູກມັນຕົ້ນໄດ້ຫັ້ນນະ ກໍເລີຍເຂົາກໍຕ້ອງຢາກໄດ້ມັນຕົ້ນ ກໍຕ້ອງຂຶ້ນໄປປູກບົນພູເຂົານີ້ຫັ້ນນະ. ກໍໄລຍະທາງທີ່ແຕ່ເສັ້ນທາງໄປພຸ້ນນະ ກໍປະມານ 2 ຫຼັກພີ່ນ້ອງ ແຕ່ວ່າ 2 ຫຼັກນີ້ກໍຖ້າເສັ້ນທາງມັນງ່າຍກໍມັນບໍ່ໄກ ແຕ່ວ່າເສັ້ນທາງກໍຄືພີ່ນ້ອງເຫັນນັ້ນແຫຼະ ຂຶ້ນຄ່ອຍລົງ ລົງຄ່ອຍ ເພາະວ່າຂຶ້ນພູລົງພູເດ້ ກໍເສັ້ນທາງກໍຍາກ. ເວລາເຂົາຫຼົກມັນ ເຂົາກໍຕ້ອງແບກຫັ້ນນະ ແບກຢູ່ໃນກະພານະ ເອົາເມືອຢູ່ເສັ້ນທາງຈຸດທີ່ສາມາດລົດໄປໄດ້ຫັ້ນນະພີ່ນ້ອງ. ແຕ່ເວລາຖ້າຝົນຕົກອີ່ຫຍັງກໍຄືຊິຍາກແຫຼະພີ່ນ້ອງ. ໂອເຄ ມື້ນີ້ເຮົາກໍຢາກຈະພາທ່ານຜູ້ຊົມກໍໄປຕິດຕາມເບິ່ງ ໄປຕິດຕາມຊົມນຳກັນວ່າການເຮັດວຽກຂອງເຮົາໃນມື້ນີ້ຫັ້ນນະພີ່ນ້ອງ. ໂອເຄ ໄປກັນເລີຍພີ່ນ້ອງ. ເສັ້ນທາງທີ່ຊາວບ້ານຂຶ້ນໄປເອົາມັນນະ ນີ້ ແລະ ເວລາເຂົາໄປເຮັດວຽກແຕ່ລະມື້ແຕ່ລະວັນພີ່ນ້ອງ ກໍຕ້ອງຜ່ານທາງນີ້ ເພາະວ່າຂຶ້ນພູລົງພູ. ນີ້ກໍເປັນເສັ້ນທາງຄົນໃນບົນດອຍກໍເປັນແບບນີ້. ໂອເຄ ນີ້ ໂອເຄບໍ່? ເວລາເຂົາຂຶ້ນນີ້ກໍເຂົາຕ້ອງເອົາກະພາຫັ້ນໃສ່ເຄື່ອງຂອງຢູ່ໃນກະພານີ້ນະ ທຸກຄົນເລີຍ ມັນເປັນແບບນີ້ແຫຼະພີ່ນ້ອງ ນີ້ນະ. ບໍ່ ຊາວບ້ານເພິ່ນນະ ຊາວບ້ານເພິ່ນນັ້ນກຳລັງຍ່າງໄປເຮັດສວນເຮັດໄຮ່. ນີ້ເບິ່ງ ເຮົາຊິຖາມເພິ່ນ ຕົວເປາະວະ? ເປາະຕາສັກ. ໂອ້ ໄປເສຍຫຍ້າເນາະ. ໂອ້ ເພິ່ນກໍໄປເສຍຫຍ້ານະພີ່ນ້ອງ. ສັກຕະມາຍາຕາ ໂຣກົງດອມມັນຈະຕຣາ ໂຣກົງຕະເນາະ. ມັນຈະຕຣາ. ໂອ້ ເພິ່ນໄປເສຍຫຍ້າອັນນັ້ນຢູ່ເທິງນີ້ນະພີ່ນ້ອງ. ເພິ່ນຢາກປູກເຂົ້ານະ ແບບວ່າເວລານັ້ນເຂົ້າລົກມັນແລ້ວຫັ້ນນະ ເຂົາກໍປູກເຂົ້າອີກແບບນັ້ນນະພີ່ນ້ອງ. ນີ້ກໍເພິ່ນກໍກຳລັງໄປ ກຳລັງຮອດນະ. ເພິ່ນກໍກຳລັງຮອດ ຢາກໄປເສຍຫຍ້າ ຢາກປູກເຂົ້າອີກນະ. ນີ້ ໂອ້ ແລ້ວເອີຍ ແລ້ວເລີຍຕິກຶງກະ ຂະໜາດເນາະ. ຮະ ມາກ້ອຍໆ ກິນຕັບ ນັ້ນຍະ ນັ້ນແຫຼະ. ເຂົາມາ ໂອ້ ມາຢູ່ ຊູນາບໍ່ ບໍ່ແມ່ນວ່າເພິ່ນຜູ້ດຽວໄດ໋ພີ່ນ້ອງ ກໍມີຫຼາຍຄົນນະ ເພາະວ່າຄົນທີ່ມີໃຫ້ຜ່ານທາງນີ້ນະ ກໍຕ້ອງຂຶ້ນທາງນີ້ແຫຼະພີ່ນ້ອງ. ໂອ້ ກະທ່ອມ ກະທ່ອມຊາວບ້ານ ນີ້ ນີ້ພີ່ນ້ອງເອີຍ ນີ້ ມັນເພແລ້ວພີ່ນ້ອງ. ນີ້ກໍເປັນກະທ່ອມຂອງຊາວບ້ານ ເຂົາເຮັດນະ ເວລາເຂົາເຮັດວຽກເຮັດງານກະ ເຂົາກໍຕ້ອງພັກຜ່ອນຢູ່ກະທ່ອມນີ້ນະ. ຢູ່ບົນເຂົາແລ້ວນີ້ພີ່ນ້ອງ ກະຂາຊ້າຍຂວາ ກໍເຕັມໄປດ້ວຍໄຮ່ຂອງຊາວບ້ານເພິ່ນ. ຈຸດທີ່ເຮົາຢູ່ກໍແມ່ນຢູ່ລຸ່ມຫັ້ນນະ. ໂອເຄພີ່ນ້ອງ ດຽວນີ້ຫັ້ນນະ ເຮົາກໍຮອດແລ້ວພີ່ນ້ອງ ຮອດໄຮ່ຊາວບ້ານ ຫຼືວ່າພີ່ນ້ອງທີ່ເຮົາຢາກໄປຊ່ວຍປູກມັນນະ ກະຊາວບ້ານຂອງທີ່ເຮົາປູກມັນ ໄຮ່ທີ່ເຮົາຕ້ອງປູກມັນກະນີ້ ນີ້ ມັນນະ ເຕັມໄປດ້ວຍຫຍ້າຄາ ຫຍ້າຕ່າງໆນະພີ່ນ້ອງ. ນີ້ ເຮົາກໍປູກກັນແຖວນີ້ແຫຼະພີ່ນ້ອງ. ເຫັນບໍ່? ນີ້ ແຖວນີ້ເລີຍເດ້. ເຮົາກໍກຳລັງຮອດນະ ແຕ່ວ່າມີຜູ້ທີ່ມາຮອດກ່ອນແຫຼະພີ່ນ້ອງ. ນີ້ ເພາະວ່າເຮົາກໍເມື່ອຍເລີຍນະ. ນີ້ ພຸ້ນ ຊາວບ້ານເຂົາຫັ້ນປູກແລ້ວນະ. ຂອບຄຸນ ແຕ່ວ່າເຮົາກໍກຳລັງມາຮອດນະພີ່ນ້ອງ. ໂອເຄ ໄປເບິ່ງການເຮັດວຽກຂອງເຂົາເຈົ້າກ່ອນ ໄປເບິ່ງການເຮັດວຽກຂອງພີ່ນ້ອງໃນມື້ນີ້ນະພີ່ນ້ອງ. ໄຮ່ທີ່ເຕັມໄປດ້ວຍຫຍ້າແບບນີ້ຫັ້ນ ເຮັດຫັ້ນ ສະດວກສະບາຍສ່ຳໃດນະ ໃຫ້ພີ່ນ້ອງເຂົ້າໄປເບິ່ງນຳກັນ. ນີ້ພີ່ນ້ອງ ຈຸດນີ້ແຫຼະ ທີ່ເຮົາກໍຕ້ອງເຮັດວຽກໃນມື້ນີ້. ນີ້ກໍມີຜູ້ທີ່ມາກ່ອນແລ້ວນະ. ນີ້ ເຂົາເຮັດວຽກກໍປະມານນີ້ເດ້ພີ່ນ້ອງ. ກໍມີຜູ້ທີ່ນັ່ງ ມີຜູ້ທີ່ຕ້ອງນັ່ງແບບນີ້ນະ. ນີ້ຕ້ອງເຮັດແນວນີ້. ນີ້ ກໍມີຜູ້ທີ່ ເວລາເຂົາປູກນີ້ນະ ມີຜູ້ທີ່ຕ້ອງເອົາໃສ່ຈົກນະ. ມີຜູ້ທີ່ໃສ່ຈົກ ແລະ ມີຜູ້ທີ່ໃສ່ ພາສາເຮົາເອີ້ນວ່າອະນວດ ແຕ່ວ່າພາສາລາວເອີ້ນເຮົາກໍລືມແລ້ວ. ແວກບໍ່ເຂົາເອີ້ນ. ນີ້ບໍ່ ນີ້ກໍເປັນຜູ້ສາວທີ່ເຂົາເຮັດວຽກໃນມື້ນີ້ນະ. ມ່ວນຫຼາຍພີ່ນ້ອງ ເຮັດຢູ່ໃນທ່າມກາງທຳມະຊາດທີ່ອຸດົມສົມບູນນະ ບົນພູເຂົານີ້. ໂອ້ ມ່ວນໆໆ ເຮັດວຽກ ເພາະວ່າເຮົາໄດ້ຊົມທຳມະຊາດນະພີ່ນ້ອງ. ນີ້ເຈົ້າຂອງເພິ່ນຫັ້ນນະ. ນີ້ກໍເປັນພີ່ນ້ອງທີ່ເຂົ້າມາຊ່ວຍ ເຂົ້າມາຊ່ວຍ ເຂົ້າມາໃຫ້ງານ. ໂອເຄພີ່ນ້ອງ ມີແຕ່ວ່າພີ່ນ້ອງໄປຕິດຕາມນຳກັນ ວ່າການເຮັດວຽກຫັ້ນນະ. ຕະມາ ຕະມາເຄື່ອງເກີ ເຂົາເຮັດວຽກກໍປະມານນີ້ໄດ໋ພີ່ນ້ອງ ໄປຕິດຕາມນຳກັນ. ຕະມາ ອັນນັ້ນເກີ ນີ້ກໍພັນລະຍາ ນີ້ກໍເປັນຜູ້ເຈົ້າຂອງໄຮ່. ເວລາເຂົາເຮັດນີ້ ສົມມຸດວ່າເຂົາປູກແລ້ວນະພີ່ນ້ອງ ເຂົາກໍບໍ່ຮູ້ວ່າເຂົາທຳລາຍແບບໃດຫັ້ນນະ ແຕ່ບາງຄັ້ງກໍເຂົາອາດຈະ ເຂົາໃສ່ຢາຂ້າຫຍ້າໄດ້. ນີ້ ນີ້ ກໍຕ້ອງປະມານນີ້. ແມ່ປລັງມາຕອນຈະອອກແຈດເຣຍອັນ ເວລາເຂົາປູກກໍປະມານນີ້. ຮູ້ຈັກນຳອ້າຍນ້ອງ ຄິດໄດ້. ໂອເຄພີ່ນ້ອງ ດຽວນີ້ກໍຮອດ 11 ໂມງແລ້ວນະ 11 ໂມງບໍ່ 10 ໂມງ 10 ໂມງຕົງແລ້ວພີ່ນ້ອງ ກະພວກເຈົ້າຂອງຫັ້ນແບ່ງຜູ້ທີ່ໄປເຮັດອາຫານ ແລະ ຜູ້ທີ່ເຮັດວຽກນະ ແຕ່ວ່າສຳລັບການເຮັດອາຫານໃນຄາບທ່ຽງນີ້ນະ ກະພວກເພິ່ນກະໃຫ້ເຮົາເປັນຜູ້ເຮັດອາຫານນະ ພວກເພິ່ນວ່າເຮົາເຮັດອາຫານມັນແຊບນະ ກໍເລີຍພວກເພິ່ນກະປູກມັນ ແລ້ວປູກມັນວ່າເຮົາເຮັດອາຫານແລ້ວກະເອີ້ນພວກເພິ່ນກັບມາກິນຫັ້ນນະພີ່ນ້ອງ. ໂອເຄ ດຽວນີ້ເຮົາກໍກຳລັງເຂົ້າໄປເຮັດອາຫານກ່ອນພີ່ນ້ອງ. ນີ້ພາບບັນຍາກາດຕອນທ່ຽງແລ້ວພີ່ນ້ອງ ເພາະວ່າມີບາງຄົນກໍຍັງບໍ່ທັນໄດ້ກິນເຂົ້ານະ ເພາະວ່າເຂົາມາແຕ່ເຊົ້າເດ້. ແຕ່ມີບາງຄົນກະກິນແລ້ວ ກະຮອດຕອນທ່ຽງກະມັນຫິວອີກຫັ້ນນະ ແຕ່ວ່າຜູ້ທີ່ບໍ່ກິນກະແຮງຢາກກິນແທ້ນະ ຢາກກິນແຮງນະພີ່ນ້ອງ. ນີ້ທຳມະຊາດມ່ວນ. ໂອເຄ ໄປພີ່ນ້ອງ ໄປເຮັດອາຫານຢູ່ກະທ່ອມຂອງຊາວບ້ານເພິ່ນ ເຂົາໄດ້ເຮັດໄວ້ນະ. ໂອເຄ ທີ່ເຮົາເຮັດອາຫານກະຢູ່ພຸ້ນນະ ກະທ່ອມຕົວນັ້ນນະພີ່ນ້ອງ ເຮົາເຮັດອາຫານການກິນອີ່ຫຍັງຕ່າງໆນະ. ດັງຟືນດັງໄຟ ໃຫ້ມັນລຸກໄວ ເຮັດແນວໃດພີ່ນ້ອງເອີຍ. ໂອ້ ມັນລຸກຍາກເລີຍພີ່ນ້ອງ ເພາະວ່າມັນຢາງວ່າຢາງຕົວນີ້. ໂອ້ ເສຍລະ. ໂອ້ ລຸກແລ້ວ. ປັ່ນເສົາ. ເອີຍ ອັນຕະລາຍເອີຍ ດອກໃບຕຽວບໍ່ ແຈັດ ລະບົບປະຕະດອກແມ່ນລະຫັດຕຽວນະ ແຈັດ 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 ລະບົບນີ້ອັນຕະລາຍເອີຍ ໂອ້ ອີເລີນະ. ລະບົບນີ້ໄດ້ພີ່ນ້ອງເອີຍ ເຮົາຕ້ອງເຮັດໃຫ້ມັນກໍຕ້ອງເປັນແບບນີ້ເດ້ ໃສ່ມືແດ່ ໃສ່ບ່ວງແດ່ນະ ໂອ້. ນີ້ກໍກຳລັງເຮັດອາຫານແລ້ວໆນະພີ່ນ້ອງ ກະປະມານ 12 ໂມງແລ້ວນະ ກະເຮົາເຮັດວຽກ ກໍຮອດໂມງທີ່ເຮົາພັກຜ່ອນ ແລະເຮົາພັກຜ່ອນແລ້ວ ກະອາຫານທີ່ເຮົາໄດ້ຕຽມກະສຳເລັດແລ້ວນະ ແຕ່ຍັງອີກອັນຜູ້ທີ່ຕັກນະ ຕັກຕາມຖ້ວຍຕາມຈານ ເພື່ອເສີບໃຫ້ພີ່ນ້ອງທຸກຄົນໄດ້ກິນນະ. ນີ້ ລວມທັງໝົດທີ່ພວກເຮົາໃນມື້ນີ້ພີ່ນ້ອງ ທີ່ໄດ້ຊ່ວຍວຽກພີ່ນ້ອງ ຫຼືວ່າໄປສົ່ງແຮງງານນີ້ກະປະມານ ພວກເຮົາກະແປດຄົນ ແລະຄົນອື່ນອີກກະປະມານ 10 ປາຍຄົນ ປະມານນັ້ນຫັ້ນນະ. ນີ້ກໍຈະເປັນການຕັກອາຫານນະ ອາຫານກະເຮົາເຮັດກັບໂຄງໄກ່ ແລະປົນກັບເຂົ້າປຸ້ນຫັ້ນນະ ເຂົ້າປຸ້ນເສັ້ນ ຂອງມັນເຂົາຂາຍມັດ 10 ພັນ 10 ພັນນະ. ເປັນມັດ ເປັນມັດ ບໍ່ແມ່ນເປັນຖົງນະພີ່ນ້ອງ. ແດງໆນະພີ່ນ້ອງ ຢ້ານວ່າມັນເຜັດຫຼາຍນະ. ບາງຄົນກໍກິນບໍ່ໄດ້ ບາງຄົນກໍ ໂອ້ ເຮົາກໍມັກລົດຊາດແບບນີ້ໄດ໋ພີ່ນ້ອງ. ມາກິນອາຫານແຊບໆເດີພີ່ນ້ອງເອີຍ. ນີ້ກໍຈະເປັນສຳລັບອາຫານ ແມ່ບຸນເຂົ້າກໍເປັນແບບນັ້ນແຫຼະ. ຖ້ວຍບ່ວງກໍບໍ່ໄດ້ລ້າງນະ ສາມໝໍ້ກໍບໍ່ໄດ້ຖູນະພີ່ນ້ອງ. ໄປເລີຍ. ແຊງເລີຍ. ຫຼາຍພີ່ນ້ອງ ເຮົາໄດ້ກິນອາຫານກະສຳເລັດແລ້ວນະ ແຕ່ເຮົາໃຊ້ເວລາກໍປະມານ 20 ນາທີ ທີ່ເຮົາຊຸມນຸມກັນໃນການກິນອາຫານ ກໍແຊບຢູ່ພີ່ນ້ອງ. ອາຫານຕົວເຮົາເຮັດຫັ້ນ ບາງຄົນທີ່ບໍ່ມັກລົດຊາດທີ່ເຜັດຫຼາຍກະບໍ່ແຊບປານໃດ ແຕ່ວ່າເຮົາເປັນຄົນທີ່ມັກກິນເຜັດ ກໍເລີຍຄິດວ່າແຊບດີນະ ລົດຊາດນັ້ນ. ດຽວນີ້ກະອີ່ມທ້ອງແລ້ວພີ່ນ້ອງ ຖ້າບໍ່ຫັ້ນບໍ່ສາມາດທີ່ຈະເຮັດວຽກໄດ້ນະ. ໂອເຄພີ່ນ້ອງ ສຳລັບຄລິບທີ່ເຮົາຢາກຈະອັບເດດໃຫ້ແກ່ພໍ່ແມ່ພີ່ນ້ອງໄດ້ຮູ້ໄດ້ເຫັນ ກ່ຽວກັບການດຳເນີນຊີວິດຂອງຄົນໃນບົນດອຍນະ ກໍເປັນແບບນັ້ນແຫຼະພີ່ນ້ອງ ຕາມທີ່ພີ່ນ້ອງເຫັນນັ້ນແຫຼະ. ກ່ອນຈະເຖິງຈຸດນີ້ຫັ້ນນະ ເຮົາກໍຕ້ອງຂຶ້ນພູລົງພູແບບນັ້ນນະພີ່ນ້ອງ ເພາະວ່າຖ້າເສັ້ນທາງມັນທົ່ງພຽງກໍບໍ່ໄກປານໃດຫັ້ນນະພີ່ນ້ອງ ເສັ້ນທາງທົ່ງພຽງບໍ່ໄກປານໃດ ແຕ່ວ່າເນື່ອງຈາກວ່າເສັ້ນທາງເຮົາຕ້ອງຂຶ້ນພູລົງພູ ກໍມັນໄກເຕີບເລີຍພີ່ນ້ອງ 2 ຫຼັກ ເຮົາໃຊ້ເວລາມັນໄກເຕີບ ຕ້ອງຂຶ້ນຄ່ອຍຫັ້ນ ຕາມທີ່ພີ່ນ້ອງເຫັນຫັ້ນ ເພາະວ່າຕາມແຄມທາງກະບາງຄອບຄົວກະບໍ່ມີ ແລະອີກຢ່າງກະຕາມແຄມທາງກະເຂົາຢາກເຮັດບ່ອນສິ່ງອື່ນແດ່ຫັ້ນນະ ແລະເຮັດມັນກະມັນບໍ່ດີປານໃດນະ ຕາມແຄມທາງ ກໍເລີຍທຸກຄົນກະຂຶ້ນໄປເຮັດຢູ່ພູນີ້ນະພີ່ນ້ອງ. ເຂົາເຮັດຢູ່ພູ ຕາມພູນີ້ເຕັມໄປດ້ວຍໄຮ່ຂອງຊາວບ້ານຫັ້ນນະ. ກະເຮົາກະໄດ້ອັບເດດໃຫ້ທ່ານຜູ້ຊົມກະໄດ້ເບິ່ງອີກໃນການປູກມັນນະ ກະຈຸດທີ່ເຮົາປູກກະຍາກແຫຼະພີ່ນ້ອງ ເພາະວ່າມັນເຕັມດ້ວຍຫຍ້າເດ້ ແຕ່ວ່າເຂົາກະແລ້ວປູກກະປະມານ 3 ວັນ 4 ວັນ ເຂົາກະປະໄວ້ເພື່ອໃກ້ຈະປົ່ງແລ້ວກະເຂົາໄປສີດຢາຂ້າຫຍ້າຫັ້ນ. ບໍ່ແມ່ນວ່າເຂົາອັນເສຍຢູ່ໃນແຫວກກໍບໍ່ແມ່ນ ແຕ່ວ່າເຂົາທຳລາຍຢູ່ຢາຂ້າ. ກໍມີແຕ່ສ່ຳນັ້ນແຫຼະພີ່ນ້ອງ ສຳລັບຄລິບນີ້ກໍເຮົາກໍຈະຂໍຈົບສ່ຳນີ້. ສຳລັບພາບບັນຍາກາດໃນການປູກມັນ ພາບບັນຍາກາດໃນການກິນອາຫານ ເຮົາໄດ້ອັບເດດໃຫ້ແກ່ທ່ານຜູ້ຊົມ. ນີ້ກໍເປັນຊີວິດຂອງຄົນໃນບົນດອຍ ກໍເປັນແບບນັ້ນແຫຼະພີ່ນ້ອງ. ກໍຝາກໃຫ້ພີ່ນ້ອງກໍຢ່າລືມກົດໄລກົດແຊ ແລະກົດຕິດຕາມຊ່ອງຢູທູບຂອງເຮົານະ. ເພື່ອເຮົາມີກຳລັງໃຈໃນການເຮັດຄລິບຕໍ່ໄປນະພີ່ນ້ອງ ແລະ ຢ່າລືມກົດກະດິ່ງແຈ້ງເຕືອນພີ່ນ້ອງ ເພື່ອຈະບໍ່ພາດຄລິບໃໝ່ໆນະ. ໂອເຄ ລາກ່ອນພີ່ນ້ອງ ເຈີກັນໃໝ່ຄລິບໜ້າ ສະບາຍດີ.